ການສ້າງລາຍຮັບຈາກການລ້ຽງໄກ່ພັນໄຂ່ ໂດຍພາຍໃຕ້ການແນະນຳດ້ານວິຊາການຈາກກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ການສະໜອງທຶນຂອງທະນາຄານພັດທະນາລາວ ເຮັດໃຫ້ສຸກຈະເລີນຟາມ ສາມາດບຸກເບີກສ້າງຟາມໄກ່ພັນໄຂ່ທີ່ໃຫຍ່ທີ່ສຸດໃນລາວ ແລະ ສາມາດສ້າງລາຍຮັບຜ່ານມາໄດ້ເຖິງ 600 ຕື້ກວ່າກີບ. ຈາກການລົງທຶນສ້າງຕັ້ງຟາມລ້ຽງໄກ່ພັນໄຂ່ແຫ່ງທຳອິດຢູ່ແຂວງຈຳປາສັກໃນປີ 2018 ດ້ວຍໄກ່ 300,000 ໂຕ, ມາຮອດປັດຈຸບັນ ບໍລິສັດສຸກຈະເລີນຟາມ ພາຍໃຕ້ການນຳພາຂອງທ່ານ ບຸນຍະລິດ ສຸກຈະເລີນ ຜູ້ອຳນວຍການບໍລິສັດສຸກຈະເລີນຟາມ ໄດ້ກ້າວຂຶ້ນໄປອີກບາດກ້າວໜຶ່ງທີ່ສຳຄັນ ຄືການສ້າງຟາມໄກ່ພັນໄຂ່ແຫ່ງທີສອງ ທີ່ທັນສະໄໝໃຫ້ກາຍເປັນອຸດສາຫະກຳຢູ່ນະຄອນຫຼວງວຽງຈັນ ເພື່ອລ້ຽງໄກ່ເຖິງ 1 ລ້ານໂຕ, ໂດຍຕັ້ງເປົ້າຈະເປັນຟາມໄກ່ໄຂ່ທີ່ໃຫຍ່ທີ່ສຸດໃນ ສປປ ລາວ ເພື່ອເປັນກຳລັງແຮງທີ່ສຳຄັນໃນການຄ້ຳປະກັນສະບຽງອາຫານໃຫ້ແກ່ປະເທດຊາດໃຫ້ເຂັ້ມແຂງຂຶ້ນ. ທ່ານ ບຸນຍະລິດ ສຸກຈະເລີນ ຜູ້ອຳນວຍການບໍລິສັດສຸກຈະເລີນຟາມ ໄດ້ຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມວ່າ ບໍລິສັດສຸກຈະເລີນຟາມ ໄດ້ຮັບຄຳປຶກສາ ແລະ ແນະນຳດ້ານວິຊາການຈາກກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທັງໄດ້ຮ່ວມກັບທະນາຄານພັດທະນາລາວ ລົງທຶນກໍ່ສ້າງຟາມໄກ່ພັນໄຂ່ແຫ່ງທີສອງ ຢູ່ບ້ານອີໄລ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນເນື້ອທີ່ 44 ເຮັກຕາ. ເຊິ່ງແຜນການດັ່ງກ່າວໄດ້ຖືກຈັດຕັ້ງປະຕິບັດຕາມແຜນງານການຄ້ຳປະກັນສະບຽງອາຫານ ແລະ ແຜນງານການຜະລິດກະສິກຳເປັນສິນຄ້າຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ບັນລຸເປົ້າໝາຍການພັດທະນາໄລຍະຜ່ານມາຄື ໄລຍະທີ 1 ປີ 2023 ໄດ້ສຳເລັດການກໍ່ສ້າງຟາມ ແລະ ເລີ່ມລ້ຽງໄກ່ພັນໄຂ່ 500,000 ໂຕ ແລະ ໄລຍະທີ 2 ປີ 2026 ຈະກໍ່ສ້າງ ແລະ ລ້ຽງໄກ່ພັນໄຂ່ເພີ່ມຕື່ມອີກ 500,000 ໂຕ, ເຊິ່ງຈະເຮັດໃຫ້ຈຳນວນໄກ່ໃນຟາມລວມທັງໝົດເປັນ 1 ລ້ານໂຕ ແລະ ກາຍເປັນຟາມລ້ຽງໄກ່ພັນໄຂ່ແບບລະບົບປິດທີ່ໃຫຍ່ທີ່ສຸດໃນ ສປປ ລາວ. ປັດຈຸບັນການລ້ຽງໄກ່ໄຂ່ສະເພາະຟາມຢູ່ນະຄອນຫຼວງວຽງຈັນ ມີໂຮງເຮືອນລ້ຽງໄກ່ພັນໄຂ່ຂະໜາດ 18 ຄູນ 116 ແມັດ ຈຳນວນແປດຫຼັງ, ມີໄກ່ລ້ຽງ 500,000 ໂຕ ແລະ ໂຮງເຮືອນອະນຸບານໄກ່ຂະໜາດ 12 ຄູນ 400 ແມັດ ສອງຫຼັງ ແລະ ມີອະນຸບານໄກ່ 130,000 ໂຕ, ເຊິ່ງບໍລິສັດໄດ້ນຳໃຊ້ລະບົບການລ້ຽງ ແລະ ການຈັດການຟາມແບບອຸດສາຫະກຳ ແລະ ເຕັກໂນໂລຊີທັນສະໄໝແບບຄົບວົງຈອນ ເຊັ່ນ ລະບົບໃຫ້ອາຫານ, ການຄວບຄຸມອຸນຫະພູມ, ການຈັດການສິ່ງເສດເຫຼືອ ແລະ ອື່ນໆ, ຊຶ່ງຊ່ວຍຫຼຸດຜ່ອນຕົ້ນທຶນ, ຫຼຸດຜ່ອນການນຳໃຊ້ແຮງງານຄົນ ແລະ ໃຫ້ຜົນຜະລິດຫຼາຍ, ມີຄຸນນະພາບສູງ. ສຳລັບຜົນຜະລິດ ແລະ ລາຍຮັບໃນການລ້ຽງໄຂ່ໄກ່ 3 ປີ 2023 ຫາ 2025 ສາມາດຜະລິດໄຂ່ໄກ່ໄດ້ທັງໝົດ 8 ລ້ານກວ່າແຕະ ຫຼື 263 ລ້ານກວ່າໜ່ວຍ, ປີ 2023 2 ລ້ານກວ່າແຕະ, ປີ 2024 4 ລ້ານກວ່າແຕະ, ປີ 2025 2 ລ້ານກວ່າແຕະ. ໄຂ່ໄກ່ທີ່ຜະລິດໄດ້ສ່ວນໃຫຍ່ແມ່ນໄຂ່ເບີ 3 ແລະ ເບີ 2 ເຊິ່ງກວມຫຼາຍກວ່າ 60 ສ່ວນຮ້ອຍຂອງຜົນຜະລິດທັງໝົດ. ສຳລັບຕະຫຼາດຈຳໜ່າຍແມ່ນສະໜອງໃຫ້ບັນດາແຂວງພາກກາງ ແລະ ພາກໃຕ້, ສາມາດສ້າງລາຍຮັບຈາກການຂາຍໄຂ່ໄກ່ນັບແຕ່ປີ 2023 ຮອດເດືອນສິງຫາ 2025 ໄດ້ທັງໝົດ 621 ຕື້ກວ່າກີບ, ເຊິ່ງສາມາດຊຳລະຕົ້ນທຶນເງິນກູ້ໃຫ້ແກ່ທະນາຄານໄດ້ແລ້ວຈຳນວນ 58 ຕື້ກີບ. ເພື່ອສືບຕໍ່ພັດທະນາ, ບໍລິສັດໄດ້ວາງແຜນສືບຕໍ່ກໍ່ສ້າງໂຮງເຮືອນໄລຍະທີສອງໃຫ້ຄົບ 1 ລ້ານໂຕ, ຄົ້ນຄວ້າຮ່ວມມືພັດທະນາສູດຫົວອາຫານສັດກັບໂຮງງານພາຍໃນປະເທດ ແລະ ຂະຫຍາຍການຜະລິດພໍ່ພັນແມ່ພັນໄກ່ພັນໄຂ່ໃຫ້ສາມາດກຸ້ມຕົນເອງ, ຂະຫຍາຍຕະຫຼາດຈຳໜ່າຍໃຫ້ທົ່ວປະເທດ, ພ້ອມທັງສ້າງໂຮງງານປຸງແຕ່ງຜະລິດຕະພັນໄຂ່ໄກ່ສຳເລັດຮູບ ເພື່ອເພີ່ມມູນຄ່າ ແລະ ບັນລຸເປົ້າໝາຍ. ພ້ອມນີ້, ທ່ານ ບຸນຍະລິດ ສຸກຈະເລີນ ໄດ້ຮຽກຮ້ອງໃຫ້ພາກສ່ວນກ່ຽວຂ້ອງເພີ່ມທະວີປະຕິບັດມາດຕະການເກືອດຫ້າມນຳເຂົ້າສິນຄ້າທີ່ສາມາດຜະລິດໄດ້ພາຍໃນປະເທດ ແລະ ມາດຕະການປ້ອງກັນ, ສະກັດກັ້ນການລັກລອບນຳເຂົ້າແບບບໍ່ຖືກຕ້ອງຢ່າງເຂັ້ມງວດ, ພ້ອມທັງສະໜັບສະໜູນແຫຼ່ງທຶນອັດຕາດອກເບ້ຍຕ່ຳທີ່ມີປະສິດທິຜົນ ເພື່ອປົກປ້ອງສິດຜົນປະໂຫຍດຂອງຜູ້ຜະລິດພາຍໃນ ແລະ ສ້າງຄວາມໝັ້ນຄົງດ້ານສະບຽງອາຫານໃຫ້ປະເທດຊາດ.